ກອງປະຊຸມຕີລາຄາການຈັດຕັ້ງປະຕິບັດແຜນພັດທະນາກະສິກຳ ແລະ ປ່າໄມ້ 5 ປີ ຄັ້ງທີ 8 ປີ 2016 ຫາປີ 2020 ແລະ ທິດທາງແຜນການ 5 ປີ ຄັ້ງທີ 9 ເລີ່ມປີ 2021 ຫາປີ 2025. ໃນວັນທີ 17 ຕຸລາ 2019 ນີ້, ພະແນກກະສິກຳ ແລະ ປ່າໄມ້ແຂວງ ໄດ້ຈັດກອງປະຊຸມປຶກສາຫາລືວຽກງານການຈັດຕັ້ງປະຕິບັດແຜນພັດທະນາກະສິກຳ ແລະ ປ່າໄມ້ 5 ປີ ຄັ້ງທີ 8 ປີ 2016 ຫາປີ 2020 ແລະ ທິດທາງແຜນການ 5 ປີ ຄັ້ງທີ 9 ປີ 2021 ຫາປີ 2025 ໂດຍການເປັນປະທານຂອງທ່ານ ພູວົງ ສີສົມຮັກ ກຳມະການພັກແຂວງ, ຫົວໜ້າພະແນກກະສິກຳ ແລະ ປ່າໄມ້ແຂວງ, ມີທີມງານກົມແຜນການ ແລະ ການເງິນ ກະຊວງກະສິກຳ ແລະ ປ່າໄມ້, ມີຂະແໜງການທີ່ກ່ຽວຂ້ອງ, ຫ້ອງການກະສິກຳ ແລະ ປ່າໄມ້ເມືອງຊຳເໜືອ, ພະນັກງານລັດຖະກອນຂະແໜງແຜນການ ແລະ ການເງິນ ເຂົ້າຮ່ວມທັງໝົດ 20 ກວ່າທ່ານ. ໂດຍປະຕິບັດຕາມແຜນພັດທະນາກະສິກຳ ແລະ ປ່າໄມ້ 5 ປີ ຄັ້ງທີ 8 ປີ 2016 ຫາປີ 2020 ສະບັບເລກທີ 139/ກປ ລົງວັນທີ 16 ເດືອນກຸມພາ ປີ 2016, ຍຸດທະສາດການພັດທະນາຮອດປີ 2025 ແລະ ວິໄສທັດຮອດປີ 2030 ຕາມມະຕິກອງປະຊຸມສະພາແຫ່ງຊາດ ສະບັບເລກທີ 14/ສພຊ ລົງວັນທີ 24 ເດືອນພະຈິກ ປີ 2016 ວ່າດ້ວຍການຮັບຮອງເອົາການດັດແກ້ຕົວເລກມະຫາພາກແຜນໄລຍະ 4 ປີ ເລີ່ມປີ 2017 ຫາປີ 2020 ຂອງແຜນພັດທະນາເສດຖະກິດສັງຄົມ, ແຜນງົບປະມານແຫ່ງລັດ, ແຜນເງິນຕາ 5 ປີ ຄັ້ງທີ 8 ໂດຍທົບທວນຄືນສະພາບລວມຜົນສຳເລັດການຈັດຕັ້ງປະຕິບັດແຜນພັດທະນາກະສິກຳ ແລະ ປ່າໄມ້, ການປະກອບສ່ວນຂອງວຽກງານຂະແໜງການກະສິກຳ ຕໍ່ການຈັດຕັ້ງປະຕິບັດໜ້າວຽກທີ່ເປັນພັນທະຕໍ່ສາກົນ, ວຽກງານງົບປະມານການລົງທຶນເຊີຂະແໜງກະສິກຳ ແລະ ປ່າໄມ້, ນະໂຍບາຍສະໜັບສະໜູນການຈັດຕັ້ງປະຕິບັດວຽກງານກວດກາ, ສັງເກດຕີລາຄາດ້ານດີດ້ານອ່ອນຄົງຄ້າງ, ທິດທາງແຜນການເປົ້າໝາຍຂອງການພັດທະນາ 5 ປີ ຄັ້ງທີ 9 ເລີ່ມປີ 2021 ຫາປີ 2025 ຕາມດຳລັດຂອງນາຍົກລັດຖະມົນຕີ ສະບັບເລກທີ 99/ນຍ ລົງວັນທີ 9 ເດືອນມີນາ ປີ 2017 ວ່າດ້ວຍການຈັດຕັ້ງ ແລະ ເຄື່ອນໄຫວຂອງກະຊວງກະສິກຳ ແລະ ປ່າໄມ້ ຕາມຄຳສັ່ງຂອງນາຍົກລັດຖະມົນຕີ ສະບັບເລກທີ 05/ນຍ ລົງວັນທີ 21 ພຶດສະພາ 2019 ວ່າດ້ວຍການສ້າງແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 9 ເລີ່ມປີ 2011 ຫາປີ 2025 ຕາມຄຳແນະນຳຂອງກະຊວງແຜນການ ແລະ ການລົງທຶນ ສະບັບເລກທີ 1610/ກພທ ລົງວັນທີ 26 ກໍລະກົດ ປີ 2019 ກ່ຽວກັບການສ້າງແຜນພັດທະນາເສດຖະກິດສັງຄົມແຫ່ງຊາດ, ຍຸດທະສາດພັດທະນາກະສິກຳຮອດປີ 2025 ແລະ ວິໄສທັດຮອດປີ 2030 ໄດ້ກຳນົດອອກເປັນຫົກເປົ້າໝາຍ ແລະ 29 ວຽກຈຸດສຸມ. ສະພາບລວມວິໄສທັດ, ທິດທາງລວມແຜນການ, ວຽກຈຸດສຸມຂອງການພັດທະນາກະສິກຳ ແລະ ປ່າໄມ້, ວຽກງານງົບປະມານການລົງທຶນເຊີຂະແໜງກະສິກຳ ແລະ ປ່າໄມ້, ວຽກງານກວດກາ, ມາດຕະການຈັດຕັ້ງປະຕິບັດ. ໃນຕອນທ້າຍຂອງກອງປະຊຸມ, ທີມງານກົມແຜນການໄດ້ເນັ້ນໜັກໃຫ້ເອົາໃຈໃສ່ສັງເກດຕີລາຄາການຈັດຕັ້ງປະຕິບັດວຽກງານຂອງຕົນໃນໄລຍະ 5 ປີຜ່ານມາ ແລະ ສຸມໃສ່ທິດທາງແຜນການໃນໄລຍະ 5 ປີຕໍ່ໄປໃຫ້ໄດ້